ສາວນິງ ຢູ່ໃສເຈົ້າວ່າໂຮງສີເຈົ້າ? ນີ້ແຫຼະໂຮງສີຂອງແທ້. ອັນນີ້ຄືໂຮງສີນ້ອງ. ຈາກໄອ້ແມ່ມາແຕ່ໄຮ່ ນ້ອງກໍຕຳເຂົ້າອີກ. ສາວໂສດດຳລົງຊີວິດກໍຕ້ອງແບບນີ້ແຫຼະທຸກຄົນ. ບໍ່ໄດ້ຕຳຕອນເຊົ້າ ມື້ໜຶ່ງເທື່ອດຽວ ມື້ໜຶ່ງເທື່ອດຽວ ຕຳເວລາຕອນແລງເນາະ. ເພາະວ່ານ້ອງກະຍັງບໍ່ທັນໄດ້ເຮັດເຮືອນຄົວ ເພາະວ່າເຮືອນຂອງນ້ອງກະຍັງບໍ່ທັນໄດ້ແລ້ວ ສັກເຂົ້າໄຮ່. ຊິອາບນ້ຳກໍບໍ່ມີນ້ຳເນາະ ບ້ານເຈົ້າເນາະ ມັນຍາກລຳບາກຫຼາຍທຸກຄົນ. ອ້າວ ກັບສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ໃນປະເທດ ແລະ ຕ່າງປະເທດ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ບອມຕາກະຊິມາເດີນທາງມຸ່ງໜ້າເຂົ້າໄປສູ່ຊົນນະບົດລາວ ໝູ່ບ້ານຕິດກັບຕີນພູເຂົາ ໝູ່ບ້ານສະວຶພີ່ນ້ອງ. ຕອນນີ້ບອມຕາກະຊິເດີນທາງ ອາດຈະເປັນ ບໍ່ໄດ້ເຂົ້າໝູ່ບ້ານແກ້ງອາລ່ອງແລ້ວພີ່ນ້ອງ ເພາະວ່າສະພານດວຍຕົງ ກະສຳເລັດແລ້ວ ເຂົາເຈົ້າສ້າງມາຂ້າມໄປມາເຊລະນອງ ໄປສູ່ໝູ່ບ້ານສະວຶ ບ້ານຕາລີງ ໝູ່ບ້ານທີ່ຂຶ້ນກັບຕີນພູເຂົາ ກໍຄືການໄປມາສະດວກສະບາຍເລີຍທຸກຄົນ. ບໍ່ວ່າຈະເປັນນ້ຳໃຫຍ່ ກໍຄືການໄປມາສະດວກສະບາຍແຫຼະພີ່ນ້ອງ. ສະພານໃຫຍ່ ສະພານເບຕົງໃນເຊລະນອງ ຂ້າມເຊລະນອງເມືອງນອງເຮົາ. ປີນີ້ກະເປັນປີສຸດທ້າຍ ສະພານໄມ້ໄລ່ບ້ານແກ້ງອາລ່ອງ ເຂົາເຈົ້າກະຊິປິດແລ້ວເດີພີ່ນ້ອງ. ປີຕໍ່ໄປກໍບໍ່ມີແລ້ວພີ່ນ້ອງເອີຍ ສະພານໄມ້ໄລ່ ຢູ່ທີ່ບ້ານແກ້ງອາລ່ອງ ກໍເລີຍເຂົາເຈົ້າການໄປມາກໍຄືຕ້ອງຂ້າມສະພານໃຫຍ່ນີ້ເດີທຸກຄົນ ເຫັນບໍ່? ສະພານໃຫຍ່ເລີຍພີ່ນ້ອງເອີຍ ການໄປມາກໍສະດວກສະບາຍແລ້ວ. ອັນນີ້ຄືເສັ້ນທາງໄປສູ່ແກ້ງລີນເດີພີ່ນ້ອງ ເສັ້ນທາງໄປສູ່ແກ້ງລີນ. ດຽວບອມຕາກໍຊິຂຶ້ນໝູ່ບ້ານຕິດກັບຕີນພູເຂົາ ເດີນທາງໄປເລື້ອຍໆ ພີ່ນ້ອງ ມື້ນີ້ ໂອ້ ການໄປມາກໍສະດວກສະບາຍເລີຍເດີທຸກຄົນເອີຍ. ການໄປທ່ຽວຢູ່ທີ່ບ້ານສະວຶ ບ້ານຕາລີງ ສະດວກສະບາຍແລ້ວພີ່ນ້ອງ. ນີ້ສະພານສຸດໃຫຍ່ເລີຍ ເພາະວ່າຢູ່ທາງເທິງກໍຈະເປັນສະພານໄມ້ໄລ່ແກ້ງອາລ່ອງ ກໍເປັນປີສຸດທ້າຍ ເຂົາເຈົ້າກໍມາເຮັດ ປີນີ້ກໍຊິໄດ້ເຫັນ ປີຕໍ່ໄປກໍຊິບໍ່ມີແລ້ວເດີທຸກຄົນ. ການໄປມາສະດວກສະບາຍແລ້ວ. ນີ້ສະພານຂ້າມເຊລະນອງ ເມືອງນອງ ແຂວງສະຫວັນນະເຂດ ການໄປມາສະດວກສະບາຍ. ຢູ່ທາງພຸ້ນຈະເປັນແກ້ງລີນ ເຂື່ອນເຊລະນອງເດີທຸກຄົນ ທາງນັ້ນເດີທຸກຄົນ. ນີ້ບອມຕາກໍຊິເດີນທາງພຸ້ນເຂົ້າສູ່ບ້ານສະວຶ ທາງພຸ້ນຈະເປັນສະພານໄມ້ໄລ່ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ນີ້ການໄປມາສະດວກສະບາຍ ເດີນທາງເລື້ອຍໆເລີຍມື້ນີ້. ຫຼາຍໆຄົນເຂົາເຈົ້າກໍໄປທາງນີ້ຕະຫຼອດເດີທຸກຄົນ. ເອົ້າ ຜູ້ໃດຢາກມາທ່ຽວຊົນນະບົດກໍຄືມາທ່ຽວໄດ້ເດີທຸກຄົນ. ຂ້າມເຊລະນອງກໍບໍ່ຕ້ອງເສຍເງິນແລ້ວພີ່ນ້ອງ. ການໄປມາສະພານກໍສຳເລັດໄປດ້ວຍດີ. ເຂົາເຈົ້າກໍສ້າງມາເກືອບເປັນ 2 ປີເດີທຸກຄົນເອີຍ. ເສັ້ນທາງກໍງາມໆເລີຍທຸກຄົນເອີຍ. ໄປເສັ້ນທາງນີ້ກໍບໍ່ຖືກໝູ່ບ້ານແກ້ງອາລ່ອງໃດ ໄປເປັນເສັ້ນທາງລັດເລີຍເດີທຸກຄົນ. ອັນນີ້ກໍຄືເຂົ້າໝູ່ບ້ານແກ້ງອາລ່ອງ. ເສັ້ນທາງນີ້ກໍຄືບອມຕາກໍຊິຂຶ້ນໄປມຸ່ງໜ້າບ້ານສະວຶ ເມືອງນອງ ແຂວງສະຫວັນນະເຂດ. ມາເຂດນີ້ອາກາດເຢັນສະບາຍເລີຍທຸກຄົນ. ເຢັນຂະໜາດເລີຍມາເຂດນີ້ ເປັນໝູ່ບ້ານພູເຂົາ ເຫັນບໍ່ພີ່ນ້ອງ? ຫ້ວຍສະຫຼອຍນີ້ ຖ້າເຮົາໄປໃນໜ້າຝົນ ໜ້າຊິບໍ່ໄດ້ເດ້ທຸກຄົນ ຂ້າມບໍ່ໄດ້ພີ່ນ້ອງ ເພາະວ່າເຂົາເຈົ້າກະຍັງເຮັດຂົວຈົມ ນ້ຳມັນຖ້ວມເລີຍເຂດນີ້ ທຳມະຊາດອຸດົມສົມບູນ. ກ່ອນຊິຮອດໝູ່ບ້ານ ເຫັນບໍ່ທຸກຄົນ ເຂົາເຈົ້າເຮັດໄຮ່ເຮັດສວນ ມີແຕ່ເຮັດຮົ້ວແບບນີ້ຕະຫຼອດເດ້ທຸກຄົນເອີຍ ເພາະວ່າປ້ອງກັນສັດບ້ານເຂົ້າ ປ້ອງກັນແບ້ ປ້ອງກັນງົວ ເພາະວ່າໝູ່ບ້ານນີ້ເຂົາເຈົ້າງົວແບ້ ເຂົາເຈົ້າປ່ອຍເລີຍທຸກຄົນ ເຂົາເຈົ້າບໍ່ໄດ້ລ້ຽງເດ້ພີ່ນ້ອງ ເຫັນບໍ່? ຖ້າຜູ້ໃດເຮັດໄຮ່ເຮັດສວນ ຕ້ອງເຮັດຮົ້ວ ຫຼັກຮົ້ວແບບນີ້ຕະຫຼອດເລີຍພີ່ນ້ອງ ມີແຕ່ໄຮ່ຢ່າງດຽວເລີຍຈຸດນີ້ພີ່ນ້ອງ ໃກ້ຊິເຂົ້າໝູ່ບ້ານ. ອັນນີ້ຄືປ່າຊ້າເດີທຸກຄົນ ປ່າຊ້າທາງບໍ່ໄດ້ຈຸດນີ້ພີ່ນ້ອງ. ຖ້າຜູ້ໃດ ຄົນຈາກໃນໝູ່ບ້ານຕ້ອງໄປຖິ້ມຢູ່ປ່າຊ້າຈຸດນີ້. ຊາວບ້ານກຳລັງຫາຢູ່ຫາກິນ ສອນປູສອນປາ ບັນຍາກາດຍາມຕອນເຊົ້າໆ ນີ້ລະພີ່ນ້ອງ ກໍຫາຢູ່ຫາກິນ ເຂົາເຈົ້າໄປສອນປາ. ວ່າຊິຮອດໝູ່ບ້ານ ຕ້ອງໄດ້ເຫັນໂລດພີ່ນ້ອງ ສາວໝູ່ບ້ານດຳລົງຊີວິດ. ອັນນີ້ຄືໝູ່ບ້ານສະເບີເດີທຸກຄົນ ໝູ່ບ້ານສະເບີທີ່ບົມຕາກໍເຄີຍໄປຖ່າຍຫຼາຍໆຄົນ ຫຼາຍໆຜູ້ສາວໃນໝູ່ບ້ານນີ້. ມາເຂດນີ້ອາກາດເຢັນໆຫຼາຍເລີຍພີ່ນ້ອງ ໝູ່ບ້ານຕາມຕີນພູເຂົາ. ບັນຍາກາດຍາມຕອນເຊົ້າໆ ຜູ້ໃດກະຊິກຽມອອກໄຮ່ອອກສວນເດີທຸກຄົນ. ໝູ່ບ້ານນີ້ຫຼາຍໆຄົນກໍຈະມີເຮືອນຫຼັງຄາໃຫຍ່ໆເລີຍທຸກຄົນ ເຫັນບໍ່? ເຮືອນເຂົາເຈົ້າມີແຕ່ຫຼັງຄາໃຫຍ່ໆເລີຍ. ແນມເບິ່ງທາງໃດແຕ່ເປັນພູເຂົາເດ້. ໝູ່ບ້ານນີ້ແຕ່ບໍ່ມີສັນຍານໂທລະສັບ ມີໄຟຟ້າໃຊ້ແຕ່ບໍ່ມີສັນຍານ. ດຽວບອມຕາກະຊິໄປຫາທີມງານກ່ອນ ໄປຫາບ່າວວົງກ່ອນ. ເອົາ ທຸກຄົນ ບໍ່ໄດ້ພໍ້ຊ້ຳ. ຊິເມືອແລ້ວບໍ່ສາວວັນ? ບາຍບາຍ FC ແດ່ ບາຍບາຍ. ເອົາ ທຸກຄົນ ຕອນນີ້ນ້ອງສາວເພິ່ນກະຊິເມືອເຮືອນແລ້ວເດີທຸກຄົນ. ຕອນນີ້ຫຼັງຈາກໄປເບິ່ງວິຖີຊີວິດນ້ອງ ມາຢ້ຽມມາຢາມ ບອມຕາກະຊິຕາມຕິດວິຖີຊີວິດສາວນິງ ເພິ່ນກະຊິຕຳເຂົ້າອີກ ບັນຍາກາດຍາມແລງທຸກຄົນ. ເຮືອນນ້ອງບໍ່ມີໂຮງສີເຂົ້າເດ້ ອັນນີ້ເປັນໂຄກ ເບິ່ງເຂົາເຈົ້າຕຳເຂົ້າ. ປາ ອັນນີ້ຈົນເບິດເລີຍ ມີທຸກຄົນເລີຍ ມັນແຕກເບິດພີ່ນ້ອງ. ອັນນີ້ກໍຄືເຂົາເຈົ້າກໍເຈາະ ເຈາະ ເຈາະ ແລ້ວກໍເອົາໄມ້ໃຫຍ່ໆ ແລ້ວກໍເຮັດໂຄກຕຳເຂົ້າ. ສາວນິງເພິ່ນກໍຊິເອົາເຂົ້າໃຫ້ນ້ອງເພິ່ນທຸກຄົນ. ສາວນິງ ຢູ່ໃສເຈົ້າວ່າໂຮງສີເຈົ້າ? ບໍ່ມີບໍ່? ອັນນີ້ແຫຼະໂຮງສີຂອງແທ້. ອັນນີ້ຄືໂຮງສີນ້ອງ. ເອົາ ນ້ອງວ່າຢາກໄດ້ໂຮງສີເຂົ້າເດີທຸກຄົນເດີ. ນ້ອງຢາກໄດ້ແຮງເລີຍ ຕອນນີ້ຕ້ອງການໂຮງສີເຂົ້າເດີພີ່ນ້ອງ ແຕ່ບໍ່ມີໃຜມາຊື້ໃຫ້ເລີຍເນາະ. ອໍ ມີແຕ່ສ່ຳນີ້ບໍ່ ເຂົ້າເຈົ້າບໍ່? ບໍ່ມີເຂົ້າ ເຂົ້ານາບ່າວ. ປະມານຈັກນາທີຈຶ່ງແລ້ວເຈົ້າຕຳ? ບໍ່ຮູ້ກັນເນາະ. ຫຼັງຈາກເຮົາກິນໝາກໝີ່ ນ້ອງຫຍໍ້ໃຫ້ກິນ ນ້ອງກໍຊິຕຳເຂົ້າໃຫ້ທຸກຄົນເດ້. ເຫັນແລ້ວວິຖີຊີວິດນ້ອງນີ້ກໍໂຄດລຳບາກເລີຍເດ້. ມື້ນີ້ນ້ອງກໍຊິເອົານ້ອງສາວພຸ້ນແດ່ ນ້ອງສາວຫຼ້າ. ຫຼັງຈາກໄອ້ແມ່ມາແຕ່ໄຮ່ ນ້ອງກໍຕຳເຂົ້າອີກ. ສາວໂສດດຳລົງຊີວິດກໍຕ້ອງແບບນີ້ແຫຼະທຸກຄົນ. ເຂົ້າໄຮ່ບໍ່ຊະນີ້? ແມ່ນ. ໜ້າຕາເປັນແບບນີ້ເດ້ທຸກຄົນ. ຕອນເຊົ້າຈັກເທື່ອເຈົ້າຕຳ? ເທື່ອໜຶ່ງ. ບໍ່ໄດ້ຕຳຕອນເຊົ້າ? ມື້ໜຶ່ງເທື່ອດຽວ. ມື້ໜຶ່ງເທື່ອດຽວ. ຕຳເວລາຕອນແລງເນາະ. ອໍ ຕຳສຳເລັດແລ້ວຄືໜຶ້ງເຂົ້າປາໄປສຳເລັດກໍອາບນ້ຳ. ໂອ້ ວິຖີຊີວິດແບບເດີມໆເລີຍທຸກຄົນ. ສະແດງວ່າເຮືອນເຈົ້າຍັງ ໝູ່ເຈົ້ານະ ຍັງໂຕໜຶ່ງ. ຢູ່ເຮືອນສາວວາດນີ້ໝົດເລີຍ ໝູ່ລາວຕາຍໝົດ ສີ່ຫ້າຫົກໂຕ. ຂ້ອຍຂັງໄວ້ ບໍ່ໄດ້ປ່ອຍ. ຄັນເຮົາຂັງຄືມັນກໍບໍ່ຕິດພະຍາດເນາະ. ຈັກຫັ້ນແຫຼະ. ຄັນເຮົາປ່ອຍນີ້ມັນກໍກິນແບບຄົນທີ່ບໍ່ມີຫ້ອງນ້ຳເດ້ ເຂົາໄປຖ່າຍຢູ່ປ່າ ມັນກໍໄລ່ບາດນີ້ ກິນແລ້ວມັນກໍຕິດຄືກັນ. ນ້ອງກໍຊິເຮັດຮົ້ວອ້ອມໄວ້ທຸກຄົນ ນ້ອງລ້ຽງໝູ. ຕອນນີ້ປະມານ 5 ນາທີແລ້ວທຸກຄົນ ນ້ອງຕຳຍັງບໍ່ທັນໄດ້ແລ້ວເລີຍ. ອ້າວ ເຮັດບາດນີ້ ຕອນນີ້ 10 ນາທີແລ້ວ ເປືອກມັນກຳລັງເປັນແມັດເຂົ້າແລ້ວເດີທຸກຄົນ ເຫັນບໍ່? ມັນຈະເຫັນເຂົ້າສານແລ້ວ. ຄັນຜູ້ໃດບໍ່ເຄີຍຕຳນີ້ເຈັບໝົດນະມືເນາະ ມືຟົງໝົດເລີຍເດ້ ມືເດ້. ແຕ່ນ້ອງຄົນນີ້ເຄີຍຕຳເຂົ້າຕະຫຼອດເລີຍ ກະທຳມະດາຢູ່ທຸກຄົນ. ເອົາ ຮອດຂັ້ນຕອນນີ້ຍັງນີ້ ຊິຜັດເຂົ້າບໍ່? ປ້າ ເບື່ອ ເບິ່ງເຫື່ອນ້ອງທຸກຄົນ ເຕັມໜ້າເຕັມຕາເລີຍ ສົງສານນ້ອງຫຼາຍເລີຍ ນ້ອງບໍ່ມີໂຮງສີເຂົ້າທຸກຄົນເອີຍ. ອັນນີ້ຢູ່ເຮືອນນ້ອງບໍ່ມີເຂົ້າເດ້ ອັນນີ້ນ້ອງກໍຊິຕຳເຂົ້າພີ່ນ້ອງຂອງເຂົາເຈົ້າທຸກຄົນເອີຍ. ຫຼັງຈາກນັ້ນກໍເຂົາເຈົ້າກໍມາແບ່ງໃຫ້ນ້ອງໄດ້ຫຳເກືອໝູ ແລ້ວກໍເຂົ້າສານກໍຊິໃຫ້ຄືນເຈົ້າຂອງເດີທຸກຄົນ. ເຮືອນນ້ອງບໍ່ມີເຂົ້າກິນທຸກຄົນເອີຍ. ໝູກໍໝູໄດ້ແຕ່ໜຶ່ງໂຕ ບໍ່ຫຼາຍ. ຜັດແບບນີ້ເລີຍເນາະ. ອັນນີ້ຕຳຕໍ່ອີກ. ຄືບໍ່ເກັບໝົດຢູ່ນີ້ນະ ກາບມັນນະ? ເກັບໝົດແລ້ວໄໝ ກາບຢູ່ນີ້ນະ? ແລ້ວກໍຕຳເອົາ. ເປັນເດີນ້ອງສາວໜິງ ເວລາເພິ່ນຜັດເຂົ້ານີ້ເຫັນບໍ່? ອັນນີ້ເປັນບ້ານນ້ອງນີ້ເຫັນບໍ່? ບ້ານນ້ອງ ເພາະວ່ານ້ອງກະຍັງບໍ່ທັນໄດ້ເຮັດເຮືອນຄົວ ເພາະວ່າເຮືອນຂອງນ້ອງກະຍັງບໍ່ທັນໄດ້ແລ້ວ ສັກເຂົ້າໄຮ່ ເສຍຫຍ້າສວນແດ່. ອັນນີ້ເອົາແລ້ວເນາະ ນີ້ເນາະ. ສຳລັບຕຳນ້ອງຕ້ອງໃສ່ຢູ່ນີ້ເດີທຸກຄົນ ຈາກນັ້ນກໍຕຳຕໍ່ອີກ. ໄດ້ບໍ່ຫຼາຍເລີຍພີ່ນ້ອງເອີຍ. ເອົາ ຍັງຈັກເທື່ອເຈົ້າຕຳນີ້ນະ? ຍັງສອງເທື່ອບໍ່? ຍັງເທື່ອດຽວແລ້ວເລີຍເນາະ. ໂອ້ ເບິ່ງເຫື່ອກໍເຕັມໜ້າເຕັມຕາທຸກຄົນເອີຍ. ປອມຕາເບິ່ງກໍຄືສົງສານນ້ອງຫຼາຍເລີຍ. ສຽງມັນດັງຕັກໆ ເບິ່ງນີ້. ມັນໄວຄືກັນເດ້ທຸກຄົນເດ້. ຕອນນີ້ປະມານ 20 ນາທີແລ້ວພີ່ນ້ອງ 20 ນາທີແລ້ວເດີທຸກຄົນ. ບອມຕາຕັ້ງເວລາຄັ້ງແລກເລີຍ ມັນກະຊິໄວຢູ່. ນີ້ ຖ້າຜູ້ໃດບໍ່ເຄີຍຕຳນີ້ ຕົກເປັນຊົ່ວໂມງເດີທຸກຄົນ ໂຄກໜຶ່ງເດີ. ແຕ່ນ້ອງກະ ມັນກະຖະໜັດກ່ຽວກັບການຕຳ ນ້ອງກໍຮູ້ວິທີເດ້. ກາບບໍ່ໄດ້ເຫຼືອຈັກດິ ນ້ອງຕຳໝົດໃຫ້ໝຸ່ນໝົດເລີຍທຸກຄົນເນາະ ເພາະວ່ານ້ອງກໍຢາກໄດ້ຫາມະເກືອໝູ. ແລ້ວແລ້ວເນາະ ບັດນີ້ເນາະ ແລ້ວແລ້ວ ແລ້ວເລີຍເດີທຸກຄົນ. ປະມານ 27 ນາທີເດີທຸກຄົນ 27 ນາທີ. ໂອ້ ສູ້ຊີວິດອີ່ຫຼີສາວນິງນີ້. ຂະໜາດນ້ອງເຮັດວຽກເຮັດງານມີຫຼາຍປະເພດ ນ້ອງກໍຍັງຕຳຄົນດຽວໄດ້ທຸກຄົນ. ນ້ອງສາວເພິ່ນເມື່ອຍມາແຕ່ໄຮ່ ນ້ອງກໍເລີຍບໍ່ໄດ້ຊວນ. ປົກກະຕິເຄີຍຕຳບໍ່ກັບນ້ອງເຈົ້າ? ເຄີຍ. ເຄີຍເນາະ ຊ່ວຍກັນເນາະ. ປ້າ ເຫື່ອຍ້ອຍ. ຊິອາບນ້ຳກໍບໍ່ມີນ້ຳເນາະ ບ້ານເຈົ້າເນາະ. ມັນຍາກລຳບາກຫຼາຍທຸກຄົນ ຕ້ອງເຮົາເຈາະ ຜູ້ໃດມີເງິນກໍເຈາະ ເຈາະມັນກໍຊິຍາກເດີທຸກຄົນ ເພາະວ່າໝູ່ບ້ານນ້ອງຢູ່ຕາມພູເຂົາ. ລຽບຮ້ອຍເລີຍ ປະມານສອງເທື່ອນ້ອງຜັດເຂົ້າ ເຫັນບໍ່? ມີແຕ່ເມັດເຂົ້າຢ່າງດຽວໄດ້ກິນແລ້ວບັດນີ້ນະບ່າວຂອງເພິ່ນ. ຫຼັງຈາກເພິ່ນຕຳສຳເລັດ ເພິ່ນກໍໄດ້ຫ້ຳແຕ່ສ່ຳນີ້ທຸກຄົນ. ເຫຼືອແຕ່ສ່ຳນີ້ທຸກຄົນເດ້ ບໍ່ຫຼາຍເລີຍ. ເຮັດຈັ່ງໃດນ້ອງກໍບໍ່ມີເຂົ້າຕຳ ນ້ອງກໍຢາກໄດ້ຫ້ຳເຂົາເຈົ້າທຸກຄົນ ຕ້ອງຕຳແບບນີ້ເລີຍເດ້. ເປັນຈັ່ງໃດ ເຫັນແບບເມັດເຂົ້າບໍ່? ຍັງມີບໍ່? ປ້າ ບໍ່ມີເລີຍເດີທຸກຄົນເດ້. ອໍ ມີແຕ່ບໍ່ຫຼາຍເນາະ. ກິນໄດ້ຢູ່ສ່ຳນີ້. ຜ່ານ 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 ໂອເຄ. ເຂົ້າມັນເກົ່າແລ້ວເນາະ. ໂອເຄແລ້ວສ່ຳນີ້. ສອງຄືນບໍ່? ນີ້ເດີທຸກຄົນ ຫຼັງຈາກນ້ອງຕຳແລ້ວ ນ້ອງກໍສົ່ງຄືນເຈົ້າຂອງເດ້. ສົ່ງຄືນເຈົ້າຂອງເນາະນີ້ເນາະ. ອັນນີ້ເຈົ້າຂອງບໍ່? ຍັງບໍ່ທັນເອົາເມຍ ບໍ່ມີໃຜຕຳ. ເອົາ ນ້ອງກໍໄດ້ຫ້ຳມື້ເຮືອນມື້ຊານ ເກືອໝູຍາມແລງໆ. ຍັງໝູນ້ອຍບໍ່? ໝູ່ໃຫຍ່ຢູ່ໄດ້ໄປໃສ ໝູ່ໃຫຍ່ນະ? ໝູ່ໃຫຍ່ແຫຼະ ແຕ່ວ່າໄດ້ຫຳນ້ອຍ. ຫຳບໍ່ຫຼາຍເນາະ. ນີ້ບ້ານນ້ອງ ໄຟຟ້ານ້ອງກໍຕໍ່ມາແຕ່ບ້ານເຂົາເຈົ້າ ທີ່ເຮືອນເຂົາເຈົ້າເດີທຸກຄົນ. ໂອ້ ປະເລີຍນ້ອງເຈົ້າ. ແມ່ນ ໄປເລາະ. ນີ້ ຫຼັງຈາກນ້ອງຕຳ ນ້ອງກໍຊິເມືອເຮືອນເມືອຊານ. ໂອ້ຍ ເຫັນວິຖີຊີວິດນ້ອງກໍສົງສານຫຼາຍເລີຍທຸກຄົນ. ອັນນີ້ເປັນບ້ານນ້ອງ ກໍປະມານນີ້ ເຮືອນຊານບ້ານຊ່ອງຂອງສາວນິງ. ທຸກຄົນ ຕອນນີ້ບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ. ມື້ນີ້ບອມຕາກະມາຢ້ຽມມາຢາມສາວລາວໝູ່ບ້ານນອກຈາກຕົວເມືອງ ສາວນິງກັບສາວຫວານສາວພາຍຄືເກົ່າທຸກຄົນເອີຍ. ຢາກໄປຕາມຕິດວິຖີຊີວິດນ້ອງອອກໄຮ່ອອກສວນ ແຕ່ມື້ນີ້ກໍຄືບອມຕາກະບັງເອີນໄດ້ພໍ້ນ້ອງມາແຕ່ໄຮ່ແຕ່ສວນ ກໍເລີຍບອມຕາກະບໍ່ໄດ້ອັບເດດວິຖີຊີວິດນ້ອງທຸກຄົນ ອັບເດດແຕ່ຢູ່ໃນບ້ານ. ປົກກະຕິບອມຕາກະຢາກອັບເດດໃຫ້ FC ໄດ້ຮັບຊົມວິຖີຊີວິດນ້ອງປູກເຂົ້າຢູ່ບົນດອຍແບບໃດແດ່ພີ່ນ້ອງ. ບອມຕາກະຊິກັບບ້ານແດ່ທຸກຄົນເດ້ ເດີນທາງມາຫຼາຍກິໂລທຸກຄົນ. ບອມຕາກະຊິປິດໄວ້ສ່ຳນີ້ກ່ອນ ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈບອມຕາເຮັດຄລິບຕອນຕໍ່ໄປເດີພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະຫວັດດີຄັບຜົມ ໄປກັນເດີ ບາຍບາຍ.